ແລະ ສາລະວັນ. Okay, and the next is ໄດ້ແກ່ ສາລະວັນ. Congratulations to ສາລະວັນ. ແດງ ລັດຕະນາ ໝັ້ນວິໄລ ມິສຢູນິເວີສສາລະວັນ ດີໃຈ ແລະ ພູມໃຈທີ່ສຸດທີ່ໄດ້ມີໂອກາດເປັນຕົວແທນນຳສະເໜີແຂວງບ້ານເກີດ. ຕອນແດງອາຍຸ 12 ປີ ໄດ້ຮັບທຶນມາຮຽນຢູ່ທີ່ນະຄອນຫຼວງວຽງຈັນ, ຈົບປະລິນຍາຕີ ຄະນະສະຖາປັດຕະຍະກຳສາດ, ກຳລັງກໍ່ຕັ້ງບໍລິສັດອອກແບບ ແລະ ກໍ່ສ້າງເປັນຂອງຕົວເອງ. ມີພຽງຄຳວ່າອົດທົນ ຈົນເຮັດໃຫ້ກາຍເປັນແດງທີ່ເຕັມໄປດ້ວຍເລືອດນັກສູ້. ຢາກສົ່ງຕໍ່ຄວາມຝັນນີ້ໃຫ້ກັບໃຜອີກຫຼາຍໆຄົນ, ເພາະແດງເຊື່ອວ່າການກັບມາຢ່າງສະຫງ່າງາມ ຄືຫົວໃຈທີ່ບໍ່ຍອມແພ້. ເອົາລະ ຄົນສຸດທ້າຍໃນກຸ່ມນີ້. ສາລະວັນ. ສາລະວັນ. ນະຄອນຫຼວງວຽງຈັນ. ຄົນທີສີ່ ໄດ້ແກ່ ສາລະວັນ. Congratulations to ສາລະວັນ. Wow. Okay. Okay, the last part. ຄຳຖາມໝາຍເລກ 3 ຈາກ ສົມໄຊ ແກ້ວບົວພາ. ນ້ອງຄິດວ່າຜູ້ຍິງລາວມີຄວາມສາມາດ ແລະ ມີບົດບາດສຳຄັນໃນສັງຄົມແນວໃດ? ແລະ ເຈົ້າຈະສ້າງແຮງບັນດານໃຈໃຫ້ຜູ້ຍິງລາວກ້າວອອກມາເປັນຜູ້ນຳໃນຂົງເຂດວຽກງານຕ່າງໆຂອງເຂົາເຈົ້າໄດ້ແນວໃດ? ຖ້າພ້ອມແລ້ວ 30 ວິນາທີ ເລີ່ມ. ໃນຖານະທີ່ແດງເປັນສະຖາປະນິກຍິງເນາະ, ຄົນຫຼາຍຄົນກໍຮູ້ວ່າສະຖາປະນິກມັນບໍ່ແມ່ນການຮຽນສຳລັບຜູ້ຍິງເລື່ອງທີ່ງ່າຍ, ແຕ່ແດງກໍຜ່ານມາໄດ້ ແລະ ແດງກໍເຮັດໄດ້ ແລະ ແດງຢາກບອກທຸກຄົນວ່າ ຢ່າຢຸດທີ່ຈະຝັນ ແລະ ຢ່າຢຸດທີ່ຈະເຮັດ ແລະ ມື້ນີ້ແດງຢາກຂໍເປັນກຳລັງໃຈໃຫ້ທຸກຄົນ ຈົ່ງສູ້ເພື່ອຄວາມຝັນ ແລະ ຈົ່ງເຮັດ ລົງມືເຮັດ ເຮັດຈົນກວ່າຈະບໍ່ມີລົມຫາຍໃຈທີ່ຈະເຮັດ. ຂໍຂອບໃຈ. ເຈົ້າຄິດວ່າການເປັນຜູ້ຍິງທີ່ເປັນຜູ້ນຳ ມີຂໍ້ດີ ແລະ ຂໍ້ແຕກຕ່າງກັນແນວໃດກັບຜູ້ຊາຍ? ຈົ່ງຕອບ. ເລີ່ມ. ໃນປັດຈຸບັນທີ່ໂລກກຳລັງທັນສະໄໝ, ບໍ່ວ່າຜູ້ຍິງ ຫຼື ຜູ້ຊາຍ ມີສິດທິເທົ່າທຽມກັນໝົດ. ຜູ້ຍິງສາມາດເປັນຜູ້ນຳໄດ້ ແລະ ຜູ້ຍິງສາມາດເບິ່ງແຍງຄອບຄົວ ແລະ ສ້າງສັງຄົມທີ່ດີໄດ້. ເພາະສະນັ້ນແລ້ວ, ບໍ່ວ່າຈະເພດໃດ ຫຼື ປະເທດໃດ, ເຮົາຄວນໃຫ້ຄວາມສຳຄັນກັບເພດຍິງ. ແລະ ຜູ້ນຳທີ່ດີກໍຄືການທີ່ເຮົາເປັນໂຕຂອງຕົວເອງ, ຮູ້ຄຸນຄ່າໃນ ສາລະວັນ. stars can fall, then why can't I? ຄົນທີສອງໄດ້ແກ່ ສາລະວັນ. ທຸກການປ່ຽນແປງຄືການເລີ່ມຕົ້ນໃໝ່ທີ່ເຮັດໃຫ້ເຈົ້າໄປໄດ້ໄກກວ່າເດີມ. ສຸດທ້າຍ Congratulation ຄົນສຸດທ້າຍແລ້ວ ຕື່ນເຕັ້ນຫຼາຍ. Oh my god. ໃນຖານະທີ່ເຈົ້າເປັນຜູ້ຍິງຊົງພະລັງ, ເຈົ້າຢາກສົ່ງພະລັງບວກດ້ານໃດໃຫ້ກັບເດັກນ້ອຍ ແລະ ໄວໜຸ່ມລາວ ເພື່ອໃຫ້ພວກເຂົາມີຄວາມກ້າຫານ, ກ້າສະແດງອອກ ແລະ ເຕີບໃຫຍ່ເປັນບຸກຄົນທີ່ດີ, ມີຄຸນນະພາບໃນອະນາຄົດ? ເລີ່ມ. ຫຼາຍໆຄົນອາດຈະຍັງບໍ່ຮູ້ວ່າແດງເປັນນັກຮຽນທຶນ. ຈາກນັກຮຽນທຶນສູ່ສະຖາປະນິກ, ສູ່ເວທີນາງງາມຈັກກະວານ. ແດງຢາກບອກໄວໜຸ່ມລາວຢູ່ທຸກຄົນວ່າ ບໍ່ມີຫຍັງທີ່ເຮົາເຮັດບໍ່ໄດ້. ຖ້າເຮົາຢາກໄດ້, ເຮົາຕ້ອງລົງມືເຮັດ. ກ້າທີ່ຈະຝັນ, ກ້າທີ່ຈະເຮັດ ແລະ ກ້າທີ່ຈະລົ້ມ ແລະ ລຸກຂຶ້ນຢ່າງສະຫງ່າງາມດ້ວຍຫົວໃຈທີ່ບໍ່ຍອມແພ້. ແລະ ແດງເຊື່ອວ່າ ຖ້າເຮົາມີຄວາມ ໂອ້ໃຈເຈົ້າເອີຍ ຍິ່ງຄ່ຳຍິ່ງຫາ ແລະ ຕ້ອງການ ເຄີຍຮັກເທົ່າໃດກໍຍັງຄົງຮັກຕະຫຼອດມາ ຍັງຫ່ວງຫາ ຍັງຄິດເຖິງ ຄິດເຖິງຕອນທີ່ເຮົານັ້ນຈັບມືກັນ ອ້ອມແຂນທີ່ເຄີຍໝຸນນອນ ຈົນຕອນເຈົ້າບອກລາກັນ ໃຈກໍສັ່ນໄຫວ ເມື່ອຮູ້ວ່າເຈົ້ານັ້ນຈາກໄປ ເຄີຍເຮັດໄດ້ພຽງແຕ່ຫ່ວງໃຍ ຈົນວັນສຸດທ້າຍ. ຕອນນີ້ເຈົ້າເປັນຈັ່ງໃດ ຫົວໃຈດວງນີ້ຍັງຄິດເຖິງ ຂ້ອຍຄິດເຖິງເຈົ້າ ໂອ້ຍ ເຖິງຢູ່ຫ່າງໄກຄົນລະຟ້າ ຂ້ອຍຄິດເຖິງເຈົ້າ ຮູ້ບໍ່? And the new Miss Universe Laos is Miss Universe ລາວ ປະຈຳປີ 2025 ຫຼື ຄົນທີເກົ້າ ໄດ້ແກ່ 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 Miss Universe Laos 2025 is ສາລະວັນ. Congratulations to ສາລະວັນ ແດງລັດຕະນາ ໝັ້ນວິໄລ. You are the new Miss Universe Laos. ນັ້ນໝາຍຄວາມວ່າ ຫຼວງນ້ຳທາຄື first runner up. Miss Universe ຄົນທີເກົ້າຂອງປະເທດລາວເຮົາຄືສາລະວັນ. ຫຼວງນ້ຳທາ ນຸນີ ສຸດາວອນ ອິນທະວົງ ມອບສາຍສະພາຍໂດຍ Co-National Director ສຸລິຍົມ ຈັນດາລາສາ ແລະ ມອບສໍດອກໄມ້ໂດຍ Mister Global Laos ບອບບີ້ ຍຸບພະລັດ ເພັດທານີ. ມອບມົງກຸດໂດຍ ມີພູ ພິລັນຍາທິບ ພົມວົງ. ນີ້ຄື crowning moment. ຂໍສະແດງຄວາມດີໃຈກັບສາລະວັນ ນ້ອງແດງ. Please take your first walk as Miss Universe Laos. ຕິດຕາມການເດີນທາງຂອງເຂົາໄດ້ໃນການປະກວດ Miss Universe 2025 ທີ່ບາງກອກ ປະເທດໄທ.